ເຂົາ ຢູ່ໃສເຂົາ? ໄກເຕີບເດ້ພຸ້ນເນາະ. ຫື? ມາຈຸໄປນະ. ໃຜ? ໃສ ຢູ່ໃສດຽວນີ້? ອັນ ເອົາດຽວ ອ້າວ ກຽມຂຶ້ນໄປຢາມພີ່ນ້ອງນາຮາວນາວາງມື້ນີ້ ກຳລັງລໍຖ້າພີ່ນ້ອງມາຂຶ້ນເຮືອເນາະ. ໄປໃສດຽວນີ້? ບໍ່ບອກ. ອ້າວ ບໍ່ບອກແລ້ວ ບໍ່ບອກກໍຢ່າລົງມື້ນີ້ໄດ໋ ວ່າຢູ່ພຸ້ນໄດ໋. ມັນໄປພີ້ບໍ່? ເອີ ເອີ ໄປຊຸມເຮຍເດ້ ໜ້າເຂື່ອນ. ຂຶ້ນນະ ກຳລັງຖ່າຍວິດີໂອນີ້ກະ ໂອ້ ເປັນວັນໄປ ດາວເຮືອງລາວລວຍ. ໂອ້ ໄປປະຈຳດ່ານນັ້ນ. ໂອເຄ ໄປນາຮາວບໍ່ດຽວນີ້? ສົງເຄາະນີ້ນະ ບໍ່ນາຮາວ. ມັນຍັງຄືວ່າມີຫົວຊິໄຄຫົວຫຍັງໃນກະເປົາ ເອົາໄປປູກ. ໂອ້ຍ ຈະໄດ້ຊິເວົ້າສູ່ຟັງ. ເຈົ້າບໍ່ເຫັນຂ້ອຍມື້ເຊົ້າ ຢ່າຟ້າວໃດ໋ ເຂົາຍັງມາເດ້. ໃຜ? ເຫັນວ່າເປັດແອັດເຮືອແລ້ວວ່າສຸກເລີຍ. ໂຢ ມັນບັກອັນນັ້ນບໍ່ ມາໄປອັນຈີດອງບໍ່? ບໍ່ ນີ້ເຂົານັ່ງຢູ່ຕູບນີ້. ໃຜ? ໄປນາວາງ ດອງຢູ່ນາວາງ. ກຳລັງມາເດ້. ອັນ ມາຢູ່ດ່ານນີ້ບໍ່ດຽວນີ້? ບໍ່ນະ ບໍ່ໄດ້ຢູ່ດ່ານ ຢູ່ເດີ່ນນະ. ເອີ ຂຶ້ນໄປເອົາເມຍຢູ່ພຸ້ນລະວະ? ເຈົ້າ. ຄັກໆໆ ຊັ້ນ ພໍດີແຫຼະ ເຮົາຊິໄປຢູ່ຕຳຫຼັງຊັ້ນນະ ຊອກໃຫ້ແດ່. ຊອກຫຍັງ ຊອກຮ້ານກ່ອນ. ພໍໄດ້ມາເປີດຮ້ານນີ້. ໃຫ້ຄົມມາຕີນີ້ ສຳເລັດເຈົ້ານີ້. ລໍຖ້າພີ່ນ້ອງມາຄົບໜ້າແລ້ວກໍຊິໄປແລ້ວດຽວນີ້. ເດີນສຳເລັດເຈົ້າ. ໂອ້ຍ ໂອ້ຍ ຕາມແມ່ໄວລຸ້ນນະພັດ ເບີພັດປ່ຽນຕະຫຼອດເລີຍ ໂທມາໃຫ້ເບິ່ງ ໝົດປານນັ້ນນະ. ໂຢ ກະເສຍລັບແລ້ວກໍປ່ຽນແລ້ວເນາະ. ມາໄປເຊັງ ອັນນັ້ນແຫຼະ ລັບໜ້ອຍນີ້ອັນ ຫົວໜ້າຂ້ອຍເດ້ ໃຊ່ ດົນແລ້ວວ່າຂຶ້ນໄປຢູ່ພຸ້ນເຮີ້ຍ. ຄົນຜີບ້າ ບ້ານລາວ ບໍ່ຮູ້ ມັນເສຍເສັ້ນ ດາວເຮືອງ. ເອົາມາຊູດອງນາ ເອົາມາຄົບແລ້ວບໍ່? ເອົາມາແລ້ວເຂົາບໍ່ສັ່ງ ດອງມະນາວເລີຍ ອື່ນມາແລ້ວເຂົາສັ່ງເລີຍ. ເມຍມາສົ່ງບໍ່ ມາຮອດນີ້? ບໍ່ແລ້ວ ຂີ່ຍົນມາແລ້ວ. ອ້າຍ ເຈົ້າຍ່າງໄປຫັ້ນ ເຈົ້າຍ່າງໄປໃສ? ເຈົ້າຍ່າງ ຍ່າງມາກິນເຫຼົ້າ ກິນຢູ່ໃສ? ຮ້ານບັກອ່ອນ ຮ້ານບັກອ່ອນຫວາ? ເອີ ໄປລະເຂົ້າຮ້ານບັກອ່ອນຫັ້ນ. ບັກອ່ອນໄປຮ້ອງເພງລະຍົກຕໍ່ຮ້ານເນາະ. ໂອ້ຍ ຕາຍເລີຍ. ອັນລະ ເມຍເຈົ້າເວົ້າ ຢ່າເປີດໄດ້ ຕາເກີດມີແຕ່ມາຮ້ອງເພງ ຂີ້ຄ້ານງິນລາວວ່າ ຮ້ອງ ຮ້ອງແຕ່ເພງດຽວລາວວ່າ. ຍາມໃດກໍໂລໂຊ ໂລໂຊຢູ່ ລາວບໍ່ມັກເພງໂລໂຊລາວ. ເຂົາລຳອີກບໍ່? ໂອ້ ລຳເລີຍ. ໂອ້ຍ ບໍ່ ອັນ ໄປມາລະບໍ່ສຳບາຍນະ ລະຂີ້ຄ້ານລະຢ່າເລີຍ ຫຼາຍຄົນຢາກໃຫ້ເປີດຢູ່ເກາະ. ເດ້ ບັກອ່ອນໄປຮ້ອງລະລຸບທຶດເລີຍ ກູຕາຍເລີຍ. ບັກອ່ອນມັນກໍເອົາດີຢູ່ເດ້ ບັກອ່ອນກໍດີ. ບໍ່ເຫຼືອແທ້ໆເດີ ມື້ແລງ. ເອົາຈັກເພງຊະ. ອ້າວເນາະ ກຳລັງຖ່າຍຄລິບ ເມື່ອຊິລົງ ລົງຄລິບໃຫ້ເມຍເບິ່ງນີ້. ຈັ່ງໃດເອ ຈັ່ງໃດເອ ເອ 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 ບຸນເກີດກະຮັກບຸນມາ ມີແຕ່ຕົວບໍ່ເລີຍບາດນີ້. ເອົາ ເອົາ. ໂອ້ຍ ເອົາ ມ່ວນຫຼາຍເນາະ ເດີນທາງຂຶ້ນນາຫາວມື້ນີ້. ເຈົ້າ. ມາພົບທ່ານບຸນເກີດອີກ. ເດີນທາງປອດໄພເດີ ໃຫ້ສຸຂີໝັ້ນ ສະເໝີໝັ້ນຄືໄມ້ເນາະ ຄວາມເຈັບຈະໄດ້ ຄວາມໄຂ້ຈະມີເດີພີ່ນ້ອງເດີ. ສຸຂີໝັ້ນ ສະເໝີໝັ້ນຄືເກົ່າ ຂໍໃຫ້ເຈົ້າກິນໄດ້ຢູ່ສະບາຍພີ່ນ້ອງເອີຍ. ອ້າວ ເດີນທາງຂຶ້ນນາຫາວພີ່ນ້ອງ. ນາຫາວໄປເຈີແມ່ຮ້າງ ແລ້ວເຮັດຈັ່ງໃດບາດນີ້? ອຳລຳລະບໍ່? ອຳລຳ ອຳລຳ. ເອົາເພງໂລໂຊ. ໄກ່ ໄກ່ຈາຊະ. ໂອ້ ຄັກ ຄັກແຕ່ລູກເອື້ອນຫັ້ນນະ. ລູກເອື້ອນນະ ລູກຂະຢີ້ບໍ່ມີຫວາ? ລູກຂະຢີ້. ໂອ້ຍ ບຸນມາ ແນວໃດນີ້ ເອົາເມຍໃໝ່ບໍ່ບອກເລີຍເນາະ. ເມຍໃສ? ອີແລ້ວ ໄກແລ້ວ ບໍ່ຮູ້. ມື້ນັ້ນບຸນມາຊື້ຫຍັງ? ເວົ້າຄືພາສາໄທວ່າຂາວເຂັດນະ ມັນບໍ່ແມ່ນຈິງແລ້ວ. ເຮັດແລ້ວເວົ້າພາສາໂສ້ເດ້. ເອົານະເຮີ້ຍ ອັນໄກ່ຈາໜ້ອຍໜຶ່ງນະ ຈັກວັກໜຶ່ງກໍໄດ້. ຈາ ໄດ້ຍິນໄໝວ່າສຽງໃຄ ມັນເໝືອນສຽງຄົນຮ້ອງໄຫ້. ໂອ້ ມີບັນຍາກາດຂຶ້ນນາຫາວມື້ນີ້. ໃຫ້ເຈົ້ານ້ຳຕາ ສຽງນີ້ ຂັບເຮືອດີໆເດີ ຄືສຽງຄົນມີເງິນຫຼາຍ. ຖືວ່າໂຊກດີມາຈວບນັກຮ້ອງ. ເດ້ ນັກຮ້ອງສຽງສະອຶ້ນ ສຽງຂະຢີ້ ສຽງກະແທກ ມາເຈີພະນັກບຸນມາອີກ. ໂອ້ຍ ອະດີດເຈົ້າເມືອງ ຂອບໃຈເດີ ບຸນຄ້ຳໝັ້ນຊູເດີ. ເດີນທາງ ໃຫ້ໝັ້ນໃຫ້ຍືນເດີ ເດີນທາງປອດໄພ ມີຮອຍຍິ້ມຫວານໆເດີ. ເດີນທາງຕະຫຼອດປອດໄພພີ່ນ້ອງ. ໜຶ່ງ ສອງ ສາມ ຍິ້ມ ໄທບ້ານຊາດບໍ່ນີ້ ແມ່ນບໍ່? ໂອ້ຍເນາະ ມາອຳລຳແທ້ເນາະ ບ້ານເຮົາກໍແປະດຽວ. ບຸນມາ ມາເຈີບຸນເກີດສະອຶ້ນເລີຍ ບໍ່? ກໍຍ້ອນບຸນມາແລ້ວມັນຈະເກີດໄດ້. ເດ້ ຂອບໃຈເດີ ຂອບຄຸນເທວະດາເດີ 16 ພັນຟ້າ ຊິໃຫ້ດິງເບິ່ງເດີ ລູກຫຼານເດີ. ໃຫ້ເດີນທາງຕະຫຼອດປອດໄພເດີ. ບໍ່ເຫຼືອແທ້ໆເດີ ມື້ແລງ ຕອນເຊົ້າມີແຮງ ໃຫ້ໄດ້ອັນນີ້ເດີ. ຂອບໃຈເດີພີ່ນ້ອງເດີ ມື້ນີ້ເອົານີ້ກ່ອນ. ເອົາ ກໍມາຮອດນີ້ເນາະ ແຕ່ເຮົາກໍໄດ້ປິດຄລິບເທົ່ານີ້ເດີພີ່ນ້ອງ. ກຳລັງເດີນທາງຂຶ້ນນາຫາວຕອນນີ້ ເພາະວ່າເຮົາກໍບໍ່ຢາກມີສັນຍານລະດຽວນີ້ ຖືວ່າມ່ວນຫຼາຍ.